ໂອ້ຍ ຢ້ານງົວເດ້. ໄປລ້ຽງງົວບໍ່? ພົບຜູ້ສາວໄປລ້ຽງງົວ ທ່ານຜູ້ຊົມ. ພີ່ກ່ອນ ຖາມກ່ອນ ໂຕຊື່ແນວໃດ? ນ້ອງຫຍັງເກາະ? ຮຽນ. ນ້ອງຮຽນ. ແມ່ນ. ເອົາມືລົງໜ້ອຍໜຶ່ງ. ມາພີ້ ປິ່ນໜ້າມາພີ້. ໄປລ້ຽງງົວຄູ່ມື້ບໍ່? ແມ່ນ ຄູ່ມື້. งั้ນຕິດຕໍ່ມາ ອ້າຍຢາກໄດ້ເຟສເຈົ້າ. ມີບໍ່ເຟສເຈົ້າ? ມີ. ມີເນາະ. ໂດຍ. ເອົາມານຳຢູ່ບໍ່ໂທລະສັບນະ? ບໍ່. ບໍ່ໄດ້ຖື. ຝົນຕົກເນາະ ຢ່າມາລ້ຽງງົວເນາະ. ໄປລ້ຽງຄູ່ມື້ບໍ່ ຫຼືວ່າເນາະ? ລ້ຽງຄູ່ມື້. ແມ່ນ. ຍັງບໍ່ໄດ້ເຂົ້າໂຮງຮຽນບໍ່? ອອກແລ້ວ. ອອກແລ້ວ. ອອກດົນແລ້ວ? ດົນແລ້ວ. ອອກດົນແລ້ວ. ສະບາຍດີ ສະບາຍດີ ແລະ ສະຫວັດດີເດີ ທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍຊົນນະບົດລາວ. ທ່ານຜູ້ຊົມ ພົບພໍ້ກັນມື້ນີ້ກໍພີ້ແຫຼະ ທ່ານຜູ້ຊົມ ເດີນທາງລົງມາທາງລຸ່ມພີ້ແຫຼະ ທາງເຂດແຖວເມືອງເຊໂປນພີ້ແຫຼະ ທ່ານຜູ້ຊົມເນາະ. EP ກ່ອນ ບ່າວຈອຍເດີນທາງເຂົ້າສູ່ໝູ່ບ້ານຊົນນະບົດ ທ່ານຜູ້ຊົມ ເຂົ້າໄປຖ່າຍທຳລົງຊ່ອງບ່າວຈອຍພາທ່ຽວເນາະ ທ່ານຜູ້ຊົມ. ກໍໄດ້ພົບພໍ້ກັບນ້ອງສາວຄົນໜຶ່ງ ທ່ານຜູ້ຊົມ ລາວໄປລ້ຽງງົວເນາະ ນ້ອງຮຽນ ເພິ່ນຊື່ນ້ອງຮຽນ ລາວໄປລ້ຽງງົວ. ເຮົາໄດ້ຖ່າຍທຳກັບລາວເລັກໆນ້ອຍໆ ທ່ານຜູ້ຊົມ ແລ້ວກໍຖາມບ່ອນຢູ່ບ່ອນເຊົາເພິ່ນເນາະ ແລ້ວກໍເຮືອນຊານເພິ່ນ ແລ້ວກໍມື້ນີ້ເດີນທາງມາຮອດເຮືອນລາວແລ້ວ ທ່ານຜູ້ຊົມເນາະ. ເພິ່ນຊື່ນ້ອງຮຽນ ທ່ານຜູ້ຊົມເນາະ. ອັນນີ້ເຮືອນເພິ່ນເດ້ ທ່ານຜູ້ຊົມເນາະ ເຮືອນນ້ອງລາວ. ໂອ້ ຫຼັງບັກໃຫຍ່ເນາະ ແຕ່ຍັງທັນໄດ້ເສັດສົມບູນ ວ່າຊັ້ນຊະ. ເຮືອນນ້ອງຮຽນນີ້ກໍຫຼັງບັກໃຫຍ່ເນາະ. ສະບາຍດີເດີ. ສະບາຍດີ. ແມ່ນ້ອງຮຽນບໍ່? ແມ່ນແຫຼະ. ໂອ້ ເຮືອນຍັງບໍ່ແລ້ວ. ຍັງບໍ່ແລ້ວເນາະ ແຕ່ຫຼັງໃຫຍ່ຢູ່. ເພິ່ນເຮັດຫຼັງໃຫຍ່. ນີ້ຄັນວົງຄັນໄດແລ້ວກໍເນາະ. ນ້ອງຮຽນຢູ່ເທິງບໍ່? ຊ່ວຍກັນ. ຢູ່ເທິງ. ນີ້ຄັນໄດເຮືອນລາວເນາະ ຍັງທັນໄດ້ເສັດສົມບູນເພິ່ນວ່າ. ນີ້ເຮືອນເດີມລາວເດ້ນີ້ເນາະ. ເຮືອນເກົ່າ ເຮືອນແກ່ ເຮືອນມູນ ເຮືອນມັງ. ໂອ້ ກະປາງລະເບີດເດ້ນີ້ ທ່ານຜູ້ຊົມ. ແມ່ເຖົ້າກໍໄປບໍ່ ລ້ຽງງົວວານນີ້ ເຈົ້າກໍໄປບໍ່? ບໍ່ໄດ້ໄປເນາະ. ອໍ ມີແຕ່ຜູ້ໄປຕ່າງຫາກເນາະ ເຮົາພົບ. ເຈົ້າເປັນລູກໃພ້ບໍ່? ເປັນລູກໃພ້ບໍ່ ຫຼືວ່າເປັນເອື້ອຍຢູ່ນີ້? ນ້ອງ ພໍ່ລະເປັນເອື້ອຍ. ອໍ ຈະເປັນນ້ອງສາວຂອງ ເອົາເຮືອນດຽວກັນ. ອັນ ຈະເປັນນ້ອງສາວຂອງແມ່ ຂອງແມ່ນີ້ບໍ່? ບໍ່. ຮະ? ກໍລາວ ເຮົາເອົານ້ອງ ເອົານ້ອງ ອ້າຍ. ກໍເປັນໃພ້ຕໍ່ໃພ້. ໃພ້ຕໍ່ໃພ້ ໃພ້. ມາຫຼິ້ນເຮືອນປ້າເນາະ. ມາຫຼິ້ນເຮືອນປ້າ. ຈຸເຈົ້າເອີ້ນຫຍັງ ເອີ້ນບາກບໍ່? ເອື້ອຍ. ເອື້ອຍເນາະ. ບັດລາວໄລ່ງົວມາ ລາວໄປຂັງຜູກຢູ່ໃສງົວນະ? ພຸ້ນ ຢູ່ເຮືອນ ຢູ່ເຮືອນນາຍ ເຮືອນນາຍມັນ. ໂອ້ ໄປຜູກຢູ່ເຮືອນນາຍພຸ້ນ. ບໍ່ໄດ້ເອົາເມືອເຮືອນເອງ. ບໍ່ມີໝ່ອງຜູກເນາະ. ບໍ່ມີ ດິນໜ້ອຍດຽວ. ໂດຍ ພໍ່ໄປໃສຊະມື້ນີ້ນະ? ໄປແລ້ວ ໄປແຂກແລ້ວ. ໄປແຂກແລ້ວ. ໂດຍ. ເອົາ ນ້ອງອັນນັ້ນຄືຍັງບໍ່ລົງມາຢູ່? ນ້ອງຮຽນຄືຍັງບໍ່ລົງມາຢູ່? ນ້ອງຮຽນເອີຍ ລົງມາເດີ. ຂຶ້ນໄປນຳໄດ໋ ກໍບໍ່ລົງມາໄດ໋. ສົມບັດແຕ່ງໂຕບໍ່? ໂອ້ຍ ແຕ່ງໄປສັງເດ ເອົາບ້ານໆເລີຍເດ້. ໂອ້ ຄົນງາມຢູ່ແລ້ວ ຢາກໄດ້ຕອນໄປລ້ຽງງົວພຸ້ນນະ. ມື້ວານນີ້ກັບໄປຄືນ ບໍ່ເຫັນລາວ ມື້ວານນີ້ໄປຫາລາວເຂົ້າປ່າແລ້ວ. ລົງມາແລ້ວ. ໂອ້ຍ ເອົາມານັ່ງພີ້ລະ ມານັ່ງພີ້. ນັ່ງຢູ່ໝ່ອງໃດກໍໄດ້. ມືດເນາະ ມຸມ ຢາກມືດໜ້ອຍໜຶ່ງ. ບໍ່ ພະນະເມື່ອຍມາຍ້ອນຢາເຈີພີຍາ. ນີ້ນ້ອງ ເວລາເບິ່ງພີຍາເນຍ. ນ້ອງຫຍັງ ນ້ອງ ນ້ອງຮຽນ. ສະບາຍດີ FC ກ່ອນລະ. ສະບາຍດີ. ແນ່ ມື້ນີ້ບໍ່ໄດ້ໄປລ້ຽງງົວບໍ່ມື້ນີ້? ບໍ່. ເປັນແນວໃດຄືບໍ່ໄດ້ໄປລ້ຽງ? ພັກນ້ອງ. ນ້ອງໃຫຍ່ແລ້ວບໍ່ໄປຊັ້ນແມ່ນລະ? ນ້ອງໃຫຍ່ແລ້ວບໍ່ຜູ້ໄປນະ? ໃຫຍ່ແລ້ວ. ໃຫຍ່ແລ້ວເນາະ. ໂດຍ. ວານນີ້ຈັກໂມງມາລ້ຽງງົວວານນີ້? 5 ໂມງ. 5 ໂມງ. ໂດຍ. ໂອ້ ໄປລ້ຽງ ລ້ຽງແທບຈະວ່າຄູ່ມື້ ເທົ່າມື້ວານນີ້ລາວ ມື້ນີ້ລາວພັກ ມື້ນີ້ເນາະ ໄປລ້ຽງງົວ. ງົວເພິ່ນຈັກໂຕກັນລະ? ສາມ. ສາມ. ໂອ້ ເຮືອນລາວຫຼັງໃຫຍ່ເດ້ທ່ານຜູ້ຊົມເນາະ ງົວສາມໂຕ ແຕ່ຍັງເຮືອນຍັງບໍ່ແລ້ວ ປຸກກະດົນແລ້ວເພິ່ນວ່າ. ອ້າຍລະຄິດວ່າເຈົ້າຢູ່ບ່ອນໃດ ແທ້ໆກໍຢູ່ໃກ້ໆກັນນີ້ເນາະ. ມື້ນີ້ນະພັກຜ່ອນເນາະ ມື້ນີ້ເນາະ. ໂດຍ. ພັກຜ່ອນ ເພິ່ນວ່າບໍ່ໄດ້ໄປລ້ຽງງົວ. ມື້ອື່ນໄປບໍ່ມື້ອື່ນ? ມື້ອື່ນກໍພັກ. ພັກອີກ? ໂດຍ. ເອົ້າ ຄືພັກ ຄືພັກດຸແທ້ບັດນີ້? ຈັກໂມງໄປລ້ຽງງົວຕອນ ແຕ່ລະມື້ຕອນເຊົ້ານີ້? 11. 11 ໂມງ. ໂອ້ 11 ໂມງມັນເລີ່ມປ່ອຍງົວອອກແຕ່ແລກ ແຕ່ຄອກເນາະ ໄປລ້ຽງຕາມປ່າຕາມດົງ ແລ້ວກະຄ່ຳແລ້ວກັບມາເນາະ. ໂດຍ. ອອກໂຮງຮຽນຕັ້ງແຕ່ຕອນ ປໍໃດ? ປໍ 5. ປໍ 5 ຫຼາຍປີແລ້ວນີ້ເນາະ. ໂດຍ. ຈົນຢາກລືມແລ້ວເນາະ. ຍັງຂຽນຍັງໄດ້ໝົດຕິ ປໍ 5 ລະ? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ຕອບຂໍ້ຄວາມໄດ້ເບິດແລ້ວເນາະ. ໂດຍ. ອັນນີ້ກໍນ້ອງຮຽນທ່ານຜູ້ຊົມ. ຢູ່ກັນຈັກຄົນກ່ອນໃນເຮືອນ? ເຈັດ. ເຈັດຄົນເນາະ. ໂດຍ. ຫຼາຍຄົນເຕີບ ເຈັດຄົນ. ແມ່ນຮຽນຈົບແຕ່ ປໍ 5 ທ່ານຜູ້ຊົມ. ເຮັດນາບໍ່ໃນເຮືອນ? ເຮັດນາ. ເຮັດນາເນາະ. ໂດຍ. ໄຮ່ເດ້ ມີບໍ່ໄຮ່? ບໍ່ມີ. ບໍ່ມີເນາະ. ໂດຍ. ມີແຕ່ເຮັດນາ ເຮັດນາ ປູກເຂົ້າ ປູກມັນ. ມັນກໍປູກບໍ່ລະ? ປູກ. ປູກເນາະ. ໂດຍ. ມັນເພິ່ນກໍປູກແລ້ວທ່ານຜູ້ຊົມ. ເປັນໃດມື້ກີ້ນີ້ຄືບໍ່ຢາກລົງມາ ຕື່ນເຕັ້ນບໍ່ ຢ້ານບໍ່ ລະອາຍ ລະອາຍຜູ້ໃດ? ບໍ່ລະ ບໍ່ຢາກອອກກ້ອງເນາະ. ບັດມື້ວານນີ້ອ້າຍຖາມວ່າ ອ້າຍໄປຖ່າຍຢູ່ເຮືອນໄດ້ບໍ່? ໄດ້ ເພິ່ນວ່າ. ໂຍ ອ້າຍກໍມາແລ້ວເຮີ້ຍເນາະ. ອ້າຍ ບັດມາແລ້ວປົບ ເອີ ມາແລ້ວປົບ ປົບບ່າວຈ່ອຍແລ້ວທ່ານຜູ້ຊົມ. ໂອ້ຍ ປົບ ຢ້ານໄປຊັ້ງ. ນີ້ຖ່າຍທອດໃຫ້ເພິ່ນເບິ່ງຄວາມເປັນຢູ່ຂອງເຮົານີ້ ເຮືອນຊານເຮົາ ຄວາມເປັນຢູ່ຂອງເຮົາ. ອ້າຍແຮ່ງຢາກເຫັນຕອນເຈົ້າໄປລ້ຽງງົວ ຜູ້ໄລ່ງົວອອກແຕ່ຄອກ. ຄັນອ້າຍບໍ່ຕິດທຸລະນີ້ ອ້າຍຊິມາຖ່າຍຕອນເຈົ້າໄປລ້ຽງງົວ ໄປກິນເຂົ້າຢູ່ພຸ້ນເລີຍ. ກິນເຂົ້າຢູ່ພຸ້ນເລີຍບໍ່ ລ້ຽງງົວ ຫຼືວ່າ? ບໍ່ ກິນແຕ່ເຮືອນ. ກິນແຕ່ເຮືອນເນາະ. ໂດຍ. ເອົ້າ ບໍ່ຫິວບໍ່ໄປ 11 ໂມງໄປກະ? ບໍ່. ບໍ່ເນາະ. ໂດຍ. ຍຸງຄືຊິຫຼາຍເນາະ ໄປລ້ຽງຕາມປ່າໄມ້ຢູຄາທ່ານຜູ້ຊົມ. ໄປລ້ຽງຕາມ ຈີນເຂົາບໍ່ຮ້າຍບໍ່ ລ້ຽງຕາມ? ບໍ່. ໄດ້ເນາະ. ງົວສາມໂຕນີ້ ງົວເຈົ້າເອງບໍ່ ຫຼືງົວພໍ່ແມ່? ງົວພໍ່ແມ່. ມີບໍ່ ຂອງເຈົ້າເອງກໍມີບໍ່? ບໍ່ມີ. ບໍ່ມີເນາະ. ໂດຍ. ຢ້ານເອົາໝາຍໄວ້ເດີ ອັນນີ້ຂອງຂ້ອຍເດີ ມັນໄດ້ລູກມາແລ້ວ ສະບາຍເດ້ ບັດຂ້ອຍເອົາຜົວແລ້ວຂ້ອຍຂ້າເດ້ເນາະ. ອັນເອີ້ນຍາໂນກໍແມ່ນອີ່ຫຍັງກໍ ຍ່າບໍ່? ນາຍ. ນາຍ ຍາຍນັ້ນເນາະ ນາຍກໍ ເພິ່ນປັນມູນໃຫ້ເນາະ ວ່າຊັ້ນຊະເນາະ. ໂດຍ. ປັນມູນໃຫ້ງົວສາມໂຕ ລາວກໍໄປລ້ຽງເອົາທ່ານຜູ້ຊົມ. ບັດໄດ້ລູກກໍເປັນຂອງເຈົ້າໂຕໜຶ່ງເນາະ. ໂດຍ. ແມ່ນບໍ່? ແມ່ນ. ບັດມັນໃຫຍ່ມາແລ້ວເຮັດຫຍັງ? ຂາຍຊື້ລົດຈັກບໍ່? ໂດຍ. ຫາກະວ່າລົດຈັກລະຖືກແລ້ວເນາະ. ຢາກໄດ້ແທ້ລົດຈັກ ຄົນຊຸມື້ນີ້ ໄວລັອກໄວລຸ້ນເລີຍ. ຍາມກາງຄືນນອນໃສເຈົ້ານະ? ນອນຢູ່ເຮືອນນາຍ. ນອນເຮືອນນາຍບໍ່? ໂດຍ. ຢູ່ຝັ່ງພຸ້ນບໍ່? ຝັ່ງນີ້ແຫຼະ. ຝັ່ງນີ້? ໂດຍ. ບໍ່ແມ່ນເຮືອນນ້ອງໄກ່ນະບໍ່? ບໍ່. ອໍ ຈັກຄົນນອນນຳກັນ? ຫ້າຄົນ. ຫ້າຄົນ. ທຳຄວາມຮູ້ຈັກກັບນ້ອງເພິ່ນ. ດຽວເຮົາຈະມີຄລິບເກົ່າ ເຮົາຊິຕັດໃຫ້ເບິ່ງນຳ ສຳລັບຄລິບພໍ້ກັນມື້ວານນີ້ເນາະ. ເຮັດຢູ່ເຮັດກິນເປັນແລ້ວບໍ່? ຮະ? ເປັນຢູ່. ວ່າແລ້ວກໍຊື້ຂອງມາຝາກເດ້ຫະ ລືມເລີຍ. ສາວຜູ້ໄທ ເອົາຂອງມາໃຫ້ນ້ອງ ລືມຊື້ ມີຢູ່ຂອງກິນເລັກນ້ອຍ ຕິດໄມ້ຕິດມືມາໃຫ້ເພິ່ນ. ສາວຜູ້ໄທມານັ່ງລົດເປັນໝູ່ມື້ນີ້ກະທ່ານຜູ້ຊົມ. ຊ່ວງນີ້ຍັງບໍ່ໄດ້ໄປຫານ້ອງໃຈບໍ່ ເປັນໃດເລີ? ໂອ້ ພາລະກິດເພິ່ນເສຍຫຍ້າໄຮ່ຍັງບໍ່ແລ້ວ. ນ້ອງໃຈເສຍຫຍ້າໄຮ່ເນາະ. ແມ່ນ ເຮົາກໍເລີຍບໍ່ໄດ້ໄປ. ຄັນໄປກໍລຸຍໄປໄຮ່. ແມ່ນ ໄຮ່ເພິ່ນພຸ້ນແຫຼະ. ໄປໄຮ່ພຸ້ນລະ. ບໍ່ມາອີກຈັກສອງສາມມື້ກໍລຸຍໄປຫາພຸ້ນລະ. ຊື້ຂອງຢູ່ຂອງກິນມາຝາກລະ. ຂອບໃຈເດີ. ໄວ້ເຮັດກິນຕອນແລງ. ເຮັດກິນເປັນຢູ່ບໍ່? ຍາຍຊິໃຫ້ເຮັດກິນແດ່ເນາະ. ບໍ່ ໄວ້ໃຫ້ເຈົ້າເຮັດກິນເອງເຈົ້າດອກເນາະ. ໂອ້ ເປັດເພິ່ນກໍຫຼາຍເດ້ທ່ານຜູ້ຊົມ ເຕັມກອງທີ່ລ່າງເພິ່ນ ເປັດ ໝູເຫັດເປັດໄກ່. ລູກບໍ່ຜູ້ນ້ອຍໆນະ? ນ້ອງບໍ່? ໂດຍ. ໂອ້ ນ້ອງນ້ອຍອີ່ຫຼີເນາະ. ອາຍຸແມ່ລາວກໍຫຼາຍແລ້ວນະ. ແມ່ຍັງນ້ອງນອນແຕ່ 30 ປາຍ ແມ່ລາວ ພຸ້ນແມ່ນ້ອງ ແມ່ນ້ອງອັນ ນ້ອງຮຽນເພິ່ນ. ຄືກັນກັບນ້ອງຮຽນເນາະ. ເອົາແມ່ກັບລູກເຈົ້າກໍເວົ້າ. ບໍ່ ຄົນບໍ່ໄດ້ຄືໃດ ແຕ່ຕີກັບເຮົາ ມັນບໍ່ຄືເຮົາ. ຄືກຳໝັດກຳມືແຕ່ຕື່ນເຕັ້ນບໍ່ດຽວນີ້ ຈົນສັ່ນເນາະ. ປະຂຶ້ນເຮືອນຄົວເບິ່ງ ຫວດເຂົ້າໃຫ້ແມ່ ໄປເອົາຂອງກິນໄປໄວ້ເລີຍລະ. ໄດ້ບໍ່ຕູ້ເຢັນຢູ່ເຮືອນກະ? ບໍ່ໄດ້ເນາະ. ໂດຍ. ຄັນວ່າໄດ້ຕູ້ເຢັນເອົາຂຶ້ນໄວ້ໃນຕູ້. ແມ່ນ້ອງຮຽນເພິ່ນ ຈັກເດືອນລະ? ຈັກເດືອນລະ? 3 ເດືອນ. ໂອ້ໂຫ ໃໝ່ໆນີ້ເນາະ. 3 ເດືອນ. ຢູ່ເຮືອນຄົວເພິ່ນ ທ່ານຜູ້ຊົມ. ໂອ້ຍ ອັນນີ້ລາວນີ້ ທ່ານຜູ້ຊົມ ໝໍ້ລາວນີ້ໂບຮານຄັກແທ້ເດ້ ໝໍ້ແຕ່ສະໄໝແຕ່ເກົ່າກັນນະໝໍ້. ໂອ້ ລາວນີ້ເລີຍ. ມືດເດ້ເນາະ ເຂົ້າມາເຮືອນຄົວນີ້ເນາະ. ໄຂທາງໃດລະບັດນີ້? ເອົາເຢີ ຮະ ອີຫຍັງຕົກ? ເອົາ ໃຜນອນຢູ່ນີ້ລະ? ໃຜນອນຢູ່ນີ້? ອີພໍ່ກັບອີແມ່. ໂອ້ ພໍ່ແມ່ນອນນີ້. ໂດຍ. ເອົາ ລູກສາວໄປນອນເຮືອນໃຫຍ່ ເຈົ້າໄປນອນເຮືອນໃຫຍ່ພຸ້ນ. ກະເພິ່ນຄືບໍ່ນອນເຮືອນໃຫຍ່? ບໍ່ຮູ້ແຫຼະ. ທີ່ເຮືອນຄົວພຸ້ນເດ້ທ່ານຜູ້ຊົມ. ນີ້ພໍ່ແມ່ນອນນີ້ເນາະ. ຢາກມືດໄດ້ຂຶ້ນເຮືອນຄົວເພິ່ນ. ແຕ່ກ່ອນນີ້ເປັນເຮືອນເຈົ້ານອນເລີຍແມ່ນບໍ່? ໂດຍ. ຍ້າຍໄປນອນເຮືອນໃຫຍ່ນີ້ດົນແລ້ວບໍ່ລະ? ດົນແລ້ວ. ໄດ້ຈັກປີແລ້ວ ໄປຢູ່ເຮືອນໃຫຍ່ ຫຼາຍປີແລ້ວບໍ່? ຈັກແລ້ວ. ໝໍ້ໄປນີ້ກໍມີເດ້. ໂອ້ ຫາຍາກແທ້ເດ້ໝໍ້ໄປນີ້ ໝໍ້ໂຍມ ອາລູມີນຽມ. ໜຶ້ງເຂົ້າ ແມ່ເພິ່ນເປັນຄົນໜຶ້ງເຂົ້າ ລາວມາເຝົ້າໝໍ້ເຂົ້າ. ເຮືອນເກົ່າເຮືອນແກ່ເຮືອນເດີມເພິ່ນແຫຼະນີ້ທ່ານຜູ້ຊົມ. ນ້ຳນີ້ບໍ່ໄດ້ຕັກເອົາໄດ້ຢູ່ນ້ຳສ້າງເນາະ ໄດ້ຂຶ້ນເຮືອນເອົາບໍ່? ໄດ້ນ້ຳໄດ້ລະ. ເຂົ້ານາເພິ່ນນັ້ນທ່ານຜູ້ຊົມ ກະສອບເຂົ້ານາເພິ່ນຢູ່ໃນເຮືອນ. ໃກ້ສຸກແລ້ວບໍ່ເຂົ້າ? ຮະ? ປືດເບິ່ງດູ ໄຂຝາໝໍ້ເບິ່ງດູ. ໂອ້ ຫາກະອັນນັ້ນດອກນີ້ ຍັງພໍແຮງ. ຄອບຄົວນ້ອງຮຽນເພິ່ນນີ້ນັບຖືສາສະໜາຄຣິສຕຽນແມ່ນບໍ່ລະ? ໂດຍ. ເຈົ້າກໍເຂົ້ານຳພໍ່ແມ່ບໍ່? ເຂົ້າກັນ. ເຂົ້າກັນເນາະ. ໂດຍ. ສະແດງວ່າວັນອາທິດນີ້ພັກຜ່ອນ. ໂດຍ. ໂອ້ ຮູ້ຈັກນີ້ ຊາຍມາຫຼິ້ນນຳແລ້ວວັນອາທິດ. ເອົ້າ ມື້ອາທິດແມ່ນມື້ວານນີ້ບໍ່? ໂດຍ. ເອົາ ຄືໄປລ້ຽງງົວ ພັກຜ່ອນ ຄືໄປລ້ຽງງົວຊະ? ລ້ຽງງົວໄດ້. ໂອ້ ໄດ້ເນາະ. ໂດຍ. ໂອ້ ແຕ່ວ່າເຮົາເຮັດຢ່າງອື່ນບໍ່ໄດ້ເນາະ ເຮົາໄປໄຮ່ໄປສວນບໍ່ໄດ້ເນາະ. ໂດຍ. ອ້າຍກໍບໍ່ເຂົ້າໃຈກັນແຫຼະ ເພາະວ່າອ້າຍບໍ່ໄດ້ນັບຖືເດ້. ເຫຼົ້າເບຍບໍ່ໄດ້ກິນແລ້ວເນາະ. ໂດຍ. ກໍດີຄືກັນໄດ໋ ບໍ່ໄດ້ກິນເຫຼົ້າເບຍກໍບໍ່ໄດ້ເສລີ ເພິ່ນວ່າ ບໍ່ໄດ້ເຂົ້າສັງຄົມແບບນີ້. ເພິ່ນລົມກັນເລື່ອງງົວເດ້ທ່ານຜູ້ຊົມ ຢູ່ຂ້າງນອກ. ຕື່ນເຕັ້ນບໍ່? ອາຍບໍ່? ອາຍ. ອາຍຜູ້ໃດອາຍນະ? ອາຍ ຮະ? ອາຍກ້ອງ. ອາຍກ້ອງ. ຢ້ານຜູ້ບ່າວເຫັນບໍ່ ຫຼືຢ້ານຜູ້ໃດເຫັນ? ເຫັນ ໂອ້ ເຮົາເປັນຄົນດັງເດ້ບັດນີ້. ໂອ້ ທາງອື່ນເຂົາຈ້າງໃຫ້ໄປຖ່າຍບໍ່ໄດ້ນ້ອງເອີຍ. ທາງນີ້ ທາງອ້າຍນີ້ອາສາມາຖ່າຍໃຫ້ດີ ຖືວ່າດີແລ້ວ. ງົວເນາະ ໄດ້ມາແຕ່ ແຕ່ເຊົ້າແມ່ໄປເຊຍ 9 ໂມງ ເຂົາເມືອ 11 ໂມງ ເຂົາປ່ອຍ. ໂອ້ ພິມພາສາໄທກໍໄດ້ເນາະ. ແຕ່ເຊົ້າເອົານ້ອງ. ໂອ້ຍ ມັນຕື່ນມາ ມັນໄປໂລດເນາະ. ໃຫ້ລາວຫາເຟສລາວ. 8 ໂມງເຂົາໄປ. ພາສາໄທ ພາສາລາວ ພາສາໄທກໍອ່ານໄດ້ຢູ່ບໍ່? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ເບິ່ງນ້ອງ ເບິ່ງນ້ອງ ແບບບັນລຸຄົນນີ້ ເບິ່ງໃຫຍ່ເອົານ້ອງມາຕີກັນ. ເຫັນບໍ່? ຕີກັນຂ້ອຍນະ ນີ້ຄືເບິ່ງນະ ເບິ່ງນ້ອງ ກຸບກັບກຸບກັບ ເບິ່ງພິມໄວເນາະ. ຄືອອກໂຮງຮຽນໄວແທ້ເນາະ ບໍ່ຮຽນໃຫ້ຈົບຫ້ອງ ມ.ເລີຍ. ແມ່ນລາວໄປຮຽນຢູ່ບ້ານເກງຫຼວງ ຢູ່ລຸ່ມພຸ້ນບໍ່? ໄດ້ແລ້ວ. ຢູ່ບ້ານພຸ້ນບໍ່? ຮຽນເລີຍ. ປຶບ. ຍ່າງ ຍ່າງໄປໄກ. ເຂົາໄປອັນຮຽນບ້ານດົງກໍໄກ ທາງນີ້ກໍໄກເນາະ. ບ້ານເພິ່ນນີ້ໄກໂຮງຮຽນນະເນາະ. ໄກ. ໄກແມ່ນບໍ່? ຄັນເຮົາ ໄປຮຽນຢູ່ບ້ານຫຍັງເກາະ ບ້ານ ບໍ່ໄດ້ໄກເດ້ ຢູ່ໃນພຸ້ນນະ ແມ່ນບໍ່? ບໍ່ໄກນະ ຢູ່ ແລ້ວຈ່ອຍຢູ່ບ້ານພຸ້ນ ແລ້ວບ້ານລຸ່ມພຸ້ນເດ້. ຮຽນຢູ່ບ້ານນີ້ລະວະ? ຢູ່ລຸ່ມ ຢູ່ບ່ອນນັ້ນນະ ບ່ອນກົ້ມພຸ້ນ. ໄປຮຽນຢູ່ພຸ້ນ ໄກແຫຼະ ບ່ອນກົ້ມພຸ້ນເນາະ. ບໍ່ໄກແຫຼະ ຍ່າງໄປກໍ ຍ່າງໄປບໍ່ ໄປຮຽນຕອນນັ້ນ? ໂດຍ. ບໍ່ມີລົດເນາະ ຄັນມີລົດແຄ່ໃດ. ໂອ້ ຍ່າງໄປດຸຫຼາຍກໍອອກແລ້ວບັດນີ້ເນາະ. ຈົບ ປ.5 ໄດ້ໃບປະກາດແລ້ວບໍ່? ໄດ້ແລ້ວ. ໄດ້ເນາະ. ໂດຍ. ໂອ້ ຫຼາຍປີແລ້ວ. ເອົ້າ ພໍອ່ານອອກຂຽນເປັນ ນີ້ກໍເຫັນລາວພິມພາສາໄທກໍໄດ້ ຖືວ່າໂອເຄຢູ່. ພາສາໄທ ພາສາລາວໄດ້ໝົດ ໄວຢູ່. ແຕ່ວ່າເພິ່ນຍ້ອນຂາດເຂີນແຫຼະ ຄອບຄົວຂາດເຂີນ. ຕອນອອກໂຮງຮຽນນັ້ນໄດ້ແລ້ວບໍ່ ເຮືອນຫຼັງນີ້ ປຸກແລ້ວບໍ່? ຍັງເນາະ. ໂດຍ. ຍັງຢູ່ເຮືອນຫຼັງເກົ່ານ້ອຍນີ້ເນາະ. ໄດ້ແລ້ວບໍ່ 5 ປີແລ້ວປຸກເຮືອນຫຼັງນີ້? ບໍ່ຮອດເນາະ. 2 ປີ. ຫາກະປຸກເຮືອນໄດ້ 2 ປີ. ນີ້ກໍຍັງບໍ່ມີອັນເຮັດຕີນຕົງຕີນເສົາກໍຍັງບໍ່ໄດ້ໃສ່ ຍັງໃສ່ແບບນີ້ຢູ່. ເຮືອນກໍເປັນໂບດໄດ໋. ນ້ອງເນາະ ນ້ອງບໍ່ໄດ້ໃຫ້ນອນ. ອໍ ເຮືອນນີ້ກໍເປັນໂບດບໍ່? ແຄ່ນອນ. ບໍ່ໄດ້ຂຶ້ນນອນຈັກເທື່ອເລີຍບໍ່ໃນເຮືອນຫຼັງນີ້? ນອນຢູ່. ນອນຢູ່ເນາະ. ໂດຍ. ແຕ່ວ່າເປັນໂບດວັນອາທິດແລ້ວແມ່ນຄົນມາລວມຢູ່ນີ້. ຄືເອົາເຮືອນຕົວເອງເຮັດເປັນໂບດ ຄືບໍ່ເອົາກ້ອງຕະລ່າງເປັນໂບດບໍ່ໄດ້ບໍ່? ອໍ ເຮືອນສ່ວນໂຕເຮົາເດ້ ຄືວ່າແຫຼະເນາະ ເພິ່ນຢາກເຮັດ ເຮົາກໍບໍ່ເຂົ້າໃຈດອກ. ແຕ່ວ່າເຮືອນລາວນີ້ເຮັດເປັນໂບດ ວັນອາທິດລະຂຶ້ນມາລວມຢູ່ເທິງ ຂຶ້ນໄປລວມເທິງເຮືອນເດ້ເນາະ. ເອີ້ນມາຫຍັງເກາະ ນະມັດສະການບໍ່? ນະມັດສະການບໍ່ ບໍ່ລະ? ໂດຍ. ເອີ ມື້ວານນີ້ນ້ອງ ວັນອາທິດແຫຼະ ເຮົາເຫັນນ້ອງວານນີ້ເນາະ. ລາວວ່າວັນອາທິດນັ້ນໄປໄດ້ຢູ່ລ້ຽງງົວ ລາວວ່າ. ຄືເຮົາໄປຫາສອນກໍໄດ້ບໍ່? ແຕ່ເຊົ້າເຂົາລວມ. ໂອ້. 11 ໂມງເຂົາ ໄດ້. ປົກກະຕິມັນຕ້ອງເຫັນເຂົາເຈົ້າບໍ່ໄປໃສນະ. ເນາະ ຈັ່ງໃດກໍເລື່ອງນັບຖືສາສະໜານີ້ແລ້ວແຕ່ໃຜແຕ່ລາວດອກ ອັນນີ້ເປັນເລື່ອງລະອຽດອ່ອນ ເຮົາກໍເຂົ້າບໍ່ເຖິງເວົ້າບໍ່ໄດ້ວ່າຊັ້ນຊະ ມີແຕ່ເວົ້າຄ່າວໆ ໃຫ້ຜູ້ຊົມເພິ່ນຮູ້ຈັກວ່ານ້ອງເພິ່ນ ຄອບຄົວນ້ອງເພິ່ນແມ່ນນັບຖືສາສະໜາຄຣິສຕຽນ ກໍຫຼາຍຢູ່ໃດ໋ ຄົນລາວເຮົາເມືອງເຊໂປນນີ້ກໍຫຼາຍຢູ່ ນັບຖືສາສະໜາຄຣິສຕຽນ ຍ້າຍຈາກຜີມາເຂົ້າຄຣິສຕຽນ ທາງບ່າວຈ່ອຍນີ້ພຸດ ທາງບ່າວຈ່ອຍນັບຖືສາສະໜາພຸດເນາະ. ຮູ້ຈັກກັບນ້ອງເພິ່ນຄ່າວໆປະມານໜຶ່ງທ່ານຜູ້ຊົມເນາະ. ນີ້ຄືເຮົາພົບກັບນາງເອກຄົນໃໝ່. ມື້ໜ້າໃຫ້ອ້າຍມາຖ່າຍດຸໆເດີ. ໂດຍ. ໂຕຢ່າອາຍ ອາຍ. ບໍ່ເຊື່ອ ມື້ໜ້າເອີ້ນມາ ອ້າຍມາ ໃຫ້ອ້າຍຖ່າຍເດ້. ອ້າຍໄປຖ່າຍເຈົ້າລ້ຽງງົວ ຜູ້ຢາກໄປເຫັນຕອນເຈົ້າໄປລ້ຽງງົວ ລ້ຽງກິນເຂົ້າຢູ່ປ່າເລີຍ. ຕອນແລງກໍໄລ່ງົວມາ ຖ່າຍທອດໃຫ້ຜູ້ຊົມເພິ່ນໄດ້ເບິ່ງວິຖີຊີວິດຂອງສາວງາມບ້ານປ່າເນາະ ນ້ອງຮຽນ. ລາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຫັນຄວາມເປັນຢູ່ຂອງເຮົາເນາະ ກໍລຳບາກຫັ້ນແຫຼະ. ເພິ່ນກໍດີແຕ່ວ່າໄດ້ເຮືອນແດ່ ເຮືອນກໍພໍ່ແມ່ເຮັດ ພໍ່ເຮັດເອງເນາະ ສ້າງພໍ່ເອງເນາະ ແລ້ວກໍຫາແຮງພີ່ນ້ອງມາເຮັດເດ້ທ່ານຜູ້ຊົມ. ນີ້ກໍໄມ້ກໍຕໍ່ຫຼາຍໄດ໋ ອຶກກະທຶກຢູ່ ລາວຕໍ່ໄມ້ ຕໍ່ປະຕໍ່ຢູ່ແຖວດຽວກັນໝົດເລີຍ ລາວຕໍ່ນີ້. ຕາມທຳມະດາມາແລ້ວ ຕໍ່ສະຫຼັບກັນ ສະຫຼັບໄປສະຫຼັບມາ ນີ້ລາວຕໍ່ແຖວດຽວກັນເລີຍ. ຕໍ່ແບບນັ້ນເນາະ. ຄືເຮືອນມັນຈັນກໍລາວເຮັດເອງເນາະ. ສຸກແລ້ວບໍ່ເຂົ້າ ແມ່ໄດ້ຂຶ້ນໄປແລ້ວເນາະ. ໂອເຄທ່ານຜູ້ຊົມ ຄລິບວິດີໂອນີ້ເຮົາຮູ້ຈັກກັບນ້ອງເພິ່ນປະມານນີ້ກ່ອນເດີທ່ານຜູ້ຊົມ. ມື້ໜ້າຈັ່ງມາ ຫຼືວ່າ EP ໜ້າຈັ່ງມາຕໍ່ກັນອີກເນາະ ສຳລັບນ້ອງຮຽນທ່ານຜູ້ຊົມເນາະ ສາວງາມບ້ານປ່າ ສາວລ້ຽງງົວ ເພິ່ນວ່າ. ດຽວເຮົາຈະເອົາຄລິບເກົ່າມາໃຫ້ ມາຕັດໃຫ້ເບິ່ງເນາະ ຕອນເຮົາພົບກັບນ້ອງເພິ່ນເລີຍ ບັງເອີນພົບກັບນ້ອງເພິ່ນ ນ້ອງເພິ່ນໄປລ້ຽງງົວທ່ານຜູ້ຊົມເນາະ. ໂອເຄ ຄລິບວິດີໂອນີ້ເຮົາຊິຈົບໄວ້ສ່ຳນີ້ເດີ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ ສະບາຍດີ FC ບາຍບາຍເພິ່ນເດີລະ.